ກຣາບສະບາຍດີທຸກຄົນ ຂໍຕ້ອນຮັບທຸກຄົນເຂົ້າສູ່ຊ່ອງອາທິດຣີແຄັບ. ສາເຫດທີ່ເວົ້າຄ່ອຍ ເນື່ອງຈາກເຮົາຢູ່ທີ່ວັດ ຕອນນີ້ກໍຄືເປັນວັນທີ 31 ເດືອນ 12 ປີ 2022 ເນາະ ເຊິ່ງມື້ນີ້ກໍເປັນມື້ສິ້ນປີຂອງປີ 2022 ເນາະ. ມື້ນີ້ກໍໄດ້ມາສວດມົນຂ້າມປີ ເປັນເວລາຄົບຮອບ 10 year anniversary ເນາະ ເຄີຍມາສວດມົນຢູ່ວັດນີ້ 8 ປີ ແລ້ວກະເຄີຍໄປສວດຢູ່ທາດຫຼວງຫັ້ນປີໜຶ່ງນະ ປີທີເກົ້າກະໄດ້ມານີ້ເນາະ ເປັນເວລາ 10 ປີ ທີ່ຄົບຮອບ 10 ປີທີ່ມາສວດມົນຂ້າມປີ 10 year anniversary ຈ້ະ. ຕອນນີ້ເປັນເວລາ 19 ໂມງ 15 ເນາະ ຕອນນີ້ເພິ່ນກຳລັງຈະເລີ່ມ. ແຕ່ລະໂມງເຮົາໄປຮອດໃສ ທົນໄຫວບໍ່ສຳລັບການສວດມົນເນາະ ການສວດມົນຢູ່ຂອງປະເທດລາວນັ້ນເອງ. ໂອເຄທຸກຄົນ ໂອເຄທຸກຄົນ ຈະໄດ້ໄປແລ້ວເດີ ຕອນນີ້ເພິ່ນເລີ່ມຈະສວດມົນລະ ເຫັນບໍ່ ເພິ່ນເລີ່ມກົດໆ ຕຶ້ງໆໆ ໄປກ່ອນ ໄປກ່ອນ ບາຍບາຍ ໄປເຈີກັນທີ່ລານ. ໂອເຄທຸກຄົນ ຕໍ່ໄປກະໄປຢາດນ້ຳອຸທິດສ່ວນບຸນສ່ວນກຸສົນໃຫ້ກັບເຈົ້າກຳນາຍເວນ ສິ່ງທີ່ມັນໄມ່ດີປັດເປົ່າຖິ້ມໄປໃນປີນີ້. ໂອ້ຍ ເກີບໃຜ ຂໍໃສ່ກ່ອນເດີ ໃສ່ເກີບສຸມອະ ໃສ່ບໍ່ໄດ້ ດຽວໄປຫາກ່ອນ. ບໍ່ແມ່ນ ບໍ່ແມ່ນ ບໍ່ແມ່ນ. ສາທຸ. ອ້າຍ ລົ້ມ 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 ຢ່າລົ້ມຊິ ບໍ່ລົ້ມ ບໍ່ລົ້ມ ບໍ່ລົ້ມ. ຕໍ່ໄປກໍກວດນ້ຳໃຫ້ກັບເຈົ້າກຳນາຍເວນ ຫຼື ສິ່ງທີ່ບໍ່ດີໃນປີນີ້ໃຫ້ແບບປັດເປົ່າຫາຍໄປ ຖິ້ມໄປ. ກີ້ນີ້ກະເປັນການກວດນ້ຳເນາະ ນີ້ຄືຍົກທີໜຶ່ງນະ ມີປະມານແປດເກົ້າຍົກ ນີ້ຄືກວດນ້ຳ. ກະຂໍໃຫ້ສິ່ງທີ່ບໍ່ດີໃນປີນີ້ ຂໍໃຫ້ຫາຍໄປໃນປີເກົ່ານີ້. ຕອນນີ້ທຸກຄົນ ຕອນນີ້ຄືແບບ ອຸ້ຍ ໝາຫອນ ຕອນນີ້ຄືປວດສີ່ ປວດຍ່ຽວ ຄືຢ້ານທີ່ສຸດຄືການໄປສີ່ໄປເບົານັ້ນເອງ ເພາະວ່າອາກາດກະຄ່ອນຂ້າງທີ່ຈະເຢັນ ແລະກະມືດ ກະເລີຍແບບ ທຸກຄົນເບິ່ງຊິ ຄືແບບມືດມາກ. ດຽວຈະຖ່າຍຕອນທີ່ແບບໄປຫ້ອງນ້ຳ ແລ້ວເຖິງຫ້ອງນ້ຳ ຄືແບບ ດູຊິ ສະຖານທີ່ມືດມາກ ຄືທຸກປີ ດູຊິ ຕອນນີ້ບໍ່ເຫັນຊັ້ນແລ້ວ ເນຍ ຕອນນີ້ຄືເຫັນບໍ່ ຫ້ອງນ້ຳຢູ່ບ່ອນຫັ້ນ ກຸຕິສວດມົນຢູ່ບ່ອນນີ້ ສ່ວນຫ້ອງນ້ຳຢູ່ຕົງນີ້ ໄກມາກເລີຍ ດູຊິ ດູ ຄືແບບ ໂອເຄ ຍັງໄງຕ້ອງໄດ້ໄປ ເພາະວ່າປວດສີ່ແຮງ ໄປໆ ດີນະທີ່ມີຄົນປະມານສອງສາມຄົນ. ເອົາແລ້ວ ຫ້ອງນ້ຳຢູ່ບ່ອນນີ້ນະທຸກຄົນ. ທຸກຄົນ ຕອນນີ້ກະອອກມາຈາກຫ້ອງນ້ຳແລ້ວ ກະຂໍເດີນໄປ ແຕ່ເສັ້ນທາງຄືມືດມາກ ແບບເນາະ ມືດຈິງໆ ແບບໄກ ດີນະທີ່ແບບທາງໜ້າມີເດັກນ້ອຍຫັ້ນນະ ຖ້າບໍ່ມີນີ້ກະແອບກົວໆ ຢ້ານໆ ຢູ່ ເພາະວ່າມັນຄ່ອນຂ້າງທີ່ຈະໄກຈາກກຸຕິ ແຕ່ບໍ່ເປັນຫຍັງ ເຮົາເພື່ອທຳບຸນ ເຮົາມາໄດ້ ເນຍ. ໂອເຄ ໄປຕໍ່. ຢ່າຟ້າວຄິດແມ່ລະ. Happy New Year. ຕອນນີ້ເປັນເວລາ 2 ໂມງ 10 ນາທີ ດຽວຈະໃຫ້ເບິ່ງບັນຍາກາດ. ຄືທຸກຄົນພາກັນນອນຫຼັບໝົດ ສ່ວນອາທິດຣີແຄັບກໍຄື ຖາມວ່າຢາກນອນບໍ່? ກໍຢາກນອນ ແຕ່ຖ້າສົມມຸດເວລານອນແລ້ວມັນກໍຈະ ຕື່ນມາແລ້ວມັນກໍຈະຫງຸດຫງິດ ກໍເລີຍຕັດສິນໃຈບໍ່ນອນ ເພາະວ່ານອນແລ້ວຕ້ອງຫງຸດຫງິດ ຕື່ນມາແລ້ວຕ້ອງຫງຸດຫງິດແນ່ນອນ ກໍເລີຍບໍ່ນອນ. ຄືທຸກຄົນຄືນອນຫຼັບໝົດ ຂະໜາດຢູ່ບ່ອນນີ້ຍັງໄດ້ຍິນສຽງໂກນ. ມັນກໍມີຫຼາຍໆຢ່າງທີ່ແບບປ່ຽນແປງໄປ ຢ່າງເຊັ່ນ ຜູ້ຄົນ ສະຖານທີ່ແບບນີ້ ບາງບ່ອນເພິ່ນອາດຈະຈັດຢູ່ບ່ອນໜຶ່ງ ມັນມີສອງສາລາເນາະ ມັນມີສອງສາລາ. ໂຕນີ້ມັນຈະເປັນສາລາໃຫຍ່ ໂຕນັ້ນມັນຈະເປັນສິມ ສິມພະໃຫຍ່ເນາະ. ບາງປີເພິ່ນກໍຈັດຢູ່ບ່ອນຫັ້ນ ແຕ່ປີນີ້ເພິ່ນມາຈັດຢູ່ບ່ອນສາລາໃຫຍ່ ເພາະວ່າຖ້າຈັດຢູ່ສິມເພິ່ນຈະກາງເຕັນແບບນີ້. ປີນີ້ກໍເລີຍຄົນໜ້ອຍແດ່ ສາເຫດຄົນໜ້ອຍເພິ່ນບໍ່ໄດ້ປະຊາສຳພັນກັບຢູ່ບ້ານ ກໍເລີຍຮູ້ສຶກວ່າປີນີ້ກໍຄ່ອນຂ້າງທີ່ຈະຄົນໜ້ອຍ ກໍເລີຍຄົນບໍ່ຫຼາຍ ກະລອງນັບຄ່າວໆປະມານ 60 ຄົນ ປະມານນັ້ນ. ແຕ່ທຸກປີຄື 300 400 ມີປີໜຶ່ງ 400 ປາຍ 300 ປາຍ 400 ປາຍພຸ້ນ ຈົນວ່າແບບປະມານເທິງສິມອີກເຕັມ ແລ້ວກະເທິງສາລາເຕັມ ແລ້ວກະຢູ່ກາງເດີ່ນເພິ່ນຈະກາງເຕັນ ກາງເຕັນໃຫຍ່ໆ ເຕັນສີຂາວຫັ້ນ. ຕອນນີ້ຄືຄົນຫຼັບໝົດ. ແຕ່ເຂົ້າຕອນນີ້ກໍບໍ່ທັນມີນະ ບໍ່ມີຜູ້ໜຶ່ງເນາະ ປັດໄຈໃສ່ເຮົາກໍໄດ້. ມື້ວັນທີນະ ກໍຄິວເຂົ້າໄດ້ເດ້ ນີ້ອອກມາຈາກທີ່ເພິ່ນບໍ່ມີຄົນມາວັດເດ້. ເອົາ ເອົາ ບໍ່ໄດ້ເດ້. ເອົາບາດໄປຕັ້ງ ບາດໄປຕັ້ງ. ເພິ່ນໄດ້ທຳບຸນວັນສຸດທ້າຍເນາະ ທຳບຸນວັນສຸດທ້າຍ ປີໃໝ່ແລ້ວ ທຳບຸນສ້າງບາລະມີ ຖືວ່າ ເອົາລະ ບາລະມີ ການເມດຕາຫຼວງ ເມດຕານ້ອຍ ເມດຕາໃຫຍ່ ເຮັດໃຫ້ເພິ່ນແລ້ວ ເພິ່ນແລ້ວ ເພິ່ນແລ້ວ ເພິ່ນແລ້ວເດີ. ອໍ ຄ່ະ ສັບເພສັດຕາ ເມດຕາສັດ ເມດຕາກະລຸນາມຸດຕາເພກຂາ ສັບເພສັດຕາ ສັດທັງຫຼາຍທີ່ເປັນເກີດແກ່ເຈັບຕາຍ ເກີດມາແລ້ວບໍ່ທັນກິນ ສັດທີ່ເປັນເກີດເປັນ ຂໍເອົາມາທານຕົວນີ້ນະ ກໍໄດ້ບາດ ເປັນບາດເອົາໂລດ ເອົາມາໃສ່ກົກໄດ້ບາດ ໃສ່ກົກບາດ ຕົວກໍບໍ່ເອົາມາກົກບາດ.